ທາຍສະບາຍດີ ແລ້ວກໍສະຫວັດດີຕອນເຊົ້າພໍ່ແມ່ພີ່ນ້ອງ. ເອົາ ມື້ນີ້ບ່າວທອງເດີນທາງໄປດອງທຸກຄົນ, ບ່າວທອງໄດ້ກາດ ຫຼືວ່າບັດເຊີນນະ ຢູ່ໃນເມືອງພຸ້ນແຫຼະ ບ້ານນາເດີ ກາຍນາກຸຈານໄປອີກທຸກຄົນເອີຍ ໄກເຕີບນະ. ດຽວມື້ນີ້ຊິໄປກັບສາວຈອມນະ, ເພິ່ນມາແຕ່ບ້ານນາຍອນພຸ້ນແຫຼະ, ເພິ່ນກໍເຮົາໄປເອົາເຄື່ອງຢູ່ໃນເມືອງ ແລ້ວກໍເລີຍຊວນເພິ່ນເຂົ້າໄປດອງນຳເລີຍທຸກຄົນເອີຍ. ດຽວຊິພາເພິ່ນໄປດອງບ້ານນາເດີນະ, ຂ້ອຍກໍບໍ່ເຄີຍໄປຈັກເທື່ອບ້ານນາເດີທຸກຄົນ, ແຕ່ວ່າໄດ້ດອງ ໄດ້ບັດ ຫຼືວ່າໄດ້ກາດຢູ່ ອັນເພິ່ນເຊີນໄປນະ. ດຽວຖ້າເພິ່ນເຂົ້າມາ ຈັ່ງຊິພາກັນອອກໄປ. ຕອນນີ້ກໍ 9 ໂມງແຕ່ບ້ານແລ້ວທຸກຄົນເອີຍ, ຖືວ່າສາຍເຕີບລະ. ເພິ່ນມາໃກ້ຊິຮອດແລ້ວລະ, ດຽວເພິ່ນມາຈັ່ງຊິອອກມາໄປເລີຍນະ. ມາແລ້ວທຸກຄົນ. ເອົາໄວ້ໃນລົດນະ ໄວ້ຕາລາງເຮືອນ. ເອົາລົດເຂົ້າໄປກໍໄດ້. ສະບາຍດີ. ໄດ້ຊິເລີສຸດຈະໄປຊື້ເອົາຕໍ່ໜ້າເຮົາບໍ່? ສິ້ນເດ ມີບໍ່ສິ້ນ? ມີແຕ່ສິ້ນ. ໄປຊະ ດຽວພາເພິ່ນໄປຊື້ເຄື່ອງຢູ່ນາກຸຈານພຸ້ນອີກທຸກຄົນເອີຍ. ວ່າທີ່ພັນລະຍາຂອງຜົມ. ໄປ ເອົາໄວ້ຕາລາງເຮືອນ. ກາດທຸກຄົນເອີຍ. ພ້ອມຄູ່ຮັກ ຊິໄປຜູ້ດຽວແລ້ວ. ຮອາກາດຮ້ອນທຸກຄົນ, ບໍ່ຂີ່ລົດຈັກໄປກ່ອນເດີ. ຄັບ. ເມື່ອຍແລ້ວທຸກຄົນ ເບິ່ງນະ. ດຽວຊິພາເພິ່ນເຂົ້າຕະຫຼາດກ່ອນນະ, ຊື້ເສື້ອກ່ອນ, ຄັນໄດ້ມີເສື້ອໄປດອງຊ້ຳ. ດຽວຈັກໜ້ອຍຮອດທຸກຄົນ. ພາເພິ່ນເຂົ້າໄປຊື້ເສື້ອກ່ອນທຸກຄົນເອີຍ, ຢູ່ໃນຕະຫຼາດນາກຸຈານນີ້. ຊິພາເພິ່ນເຂົ້າມາເບິ່ງເສື້ອກ່ອນທຸກຄົນ. ນີ້ແຫຼະ. ສິ້ນສີຟ້າ ສີຂາວ. ເຕົ່າພີ້ ເຕົ່າໃຫຍ່ໂພດກໍບໍ່ຈັກ. 34 34 ຄັນຈະມັກ ສີ ເຈົ້າມັກສີ 32. ພານາງເອກມາເບິ່ງເສື້ອທຸກຄົນເອີຍ, ຊິເອົາສີຂາວມື້ນີ້. ເປັນຄົນໂຕນ້ອຍມາຫາຊື້ຍາກນະ. ໂຕກໍໂຕນ້ອຍ, ເສື້ອໃສ່ປ່ຽນໂຕເລີຍ. ມັນມີລຸ້ນອື່ນຢູ່ບໍ່ ອັນທີ່ມີແມ່ນແບບນີ້? ໝົດນີ້ບໍ່? ເດ້ ມັນມີແບບໂຕນີ້ ແລ້ວກໍໂຕນີ້ນະ. ມີແຕ່ໂໝດແບບນີ້ເລີຍລະໂຕນີ້ ເພາະວ່າມັນມາໃໝ່ໂຕນີ້. ໂໝດຕີນໂບແບບນີ້. ເອົາອີເບິ່ງລະນິ້ວລະພໍດີລະ. ຫຍິບເຮົາຈັກໜ້ອຍບໍ່? ຫຍິບເຮົາຈັກໜ້ອຍບໍ່? ແຂນມັນຫຍິບເຮົາບໍ່? ຫຍິບເຮົາຈັກໜ້ອຍ. ຫຍິບເຮົາຈັກໜ້ອຍ. ເອີ ໂຕນັ້ນ 100,000 ກໍໄດ້. ຫຍິບເຮົາຈັກໜ້ອຍເນາະ. ມາ ອ້າຍຊິແກ້. ທຸກຄົນ ລອງເສື້ອໃຫ້ເພິ່ນ. ແດດຮ້ອນຂະໜາດທຸກຄົນ. ຄືແລ້ວ ຄືເຈົ້າສາວແລ້ວບັດນີ້. ອັນນີ້ຕິ ມັນຄືຫົວຍຸງ. ມັນໃສ່ເສື້ອນັ້ນຕິ. ຄົນໂຕນ້ອຍທຸກຄົນ ນ້ອຍ ໆ ໂຕນ້ອຍ. ເອົາ ໃສ່ຊຸດຢາກະຊິໄດ້ພາກັນອອກໄປເລີຍທຸກຄົນ. ອໍ ໄປດອງລະບັດນີ້ ເຄື່ອງຂອງພະເດວປ່ຽນແລ້ວມາລະ ຊື້ເຄື່ອງໃໝ່ອີກ ຊື້ເສື້ອໃໝ່. ບ້ານນາເດີທຸກຄົນເອີຍ ບ້ານນາເດີຊິຕີ້ ຮອດບ້ານນາເດີແລ້ວທຸກຄົນ ແຕ່ວ່າຍັງບໍ່ທັນເຫັນເຮືອນເຈົ້າຂອງດອງເລີຍ. ໂອ້ ຢູ່ແຖວໃດ? ໜ້າຈະຢູ່ແຖວນີ້ບໍ່? ເຊິ່ງໃດ ຕໍ່ໜ້າພຸ້ນ ໄກເນາະ. ນີ້ ເປັນແນວໃດ ມາສຳຜັດດອງຢູ່ພີ້ ບໍ່ເຄີຍໄປດອງເນາະ ເນາະ. ເຄີຍໄປແຖວບ້ານ. ອໍ ດຽວເອົາເງິນໃສ່ບັດກ່ອນທຸກຄົນ. ໃສ່ບັດເຊີນ ລາວຊອຍຂ້ອຍຫຼາຍເດ້ທຸກຄົນ ຂ້ອຍກໍຕ້ອງຊອຍລາວຄືນນີ້. ມື້ຂຶ້ນເຮືອນນະ ລາວໂອນຊອຍຂ້ອຍທຸກຄົນເອີຍ. ຮ້ອນທຸກຄົນເອີຍ ບໍ່ເຄີຍພາກັນມາແຕ່ໄກປານນີ້. ມາແຕ່ໃສລະ? ມາແຕ່ບ້ານວຽງ ບ້ານວຽງ. ເອົາລົດຈັກມາ ລົດຫຍັງ? ເອົາລົດຈັກມາ. ພໍດີມາຕອນທ່ຽງທຸກຄົນເອີຍ ມາກະ ພໍດີແດດຮ້ອນ ເຮົາຊຸມເຮົາມານະ ຊອມຫຍິບເສື້ອຫຍິບຫຍັງໃຫ້ເພິ່ນແດ່. ງາມເດີ ເອົານີ້ ສະບາຍດີ ສະບາຍດີ. ສະບາຍດີເດີ. ມີຜົວສອນທຳນຽມໃຫ້ມັນຄ່ອງ ມີຜົວໃຫ້ຊ່າງຍ້ອງ ມີນ້ອງໃຫ້ຊ່າງອ້ອຍ ວ່າຊັ້ນເນາະ. ເອົາ ສຸກສະບາຍດີບັນດາທ່ານບັນດາແຂກ ບັນດາທ່ານແຂກຍິງແຂກຊາຍ ສຸພາບບຸລຸດ ສຸພາບສະຕີ ບໍ່ວ່າຈະເປັນທັງການນຳພາກລັດ ພະນັກງານ ທະຫານ ຕຳຫຼວດ ພໍ່ຄ້າຊາວຂາຍ ຕະຫຼອດຮອດນັກທຸລະກິດ ຫ້າງຮ້ານຕ່າງໆ ວ່າຊັ້ນເນາະ. ເຈົ້າ ຕະຫຼອດຮອດເຖົ້າແກ່ນາໂຮງ ທັງສອງກ້ຳສອງຝ່າຍນະພີ່ນ້ອງເນາະ ທັງເຈົ້າພວກຫຼວງຕາ ທັງພີ່ທັງນ້ອງວ່າຊັ້ນເນາະ ທັງບັນດາທ່ານບັນດາແຂກ ທີ່ສະຫຼະເວລາອັນມີຄ່າ ມາຮ່ວມໃນງານວິວາມະຫາມົງຄຸນມື້ນີ້. ເພາະສະນັ້ນ ມື້ນີ້ກໍເປັນເລີກງາມຍາມດີພີ່ນ້ອງເນາະ. ເຈົ້າ ເປັນມື້ສ້າງບ້ານຊ່ອງ ມາຮອດແລ້ວທຸກຄົນ ມານັ່ງໂຕະເລີຍ. ທັງຄູ່ບ່າວສາວ ລະຫວ່າງທ້າວບຸນເພັງກັບນາງໄກສອນວ່າຊັ້ນເນາະ ກໍໄດ້ຄົບຮັກກັນເນາະ. ເຈົ້າ ບໍ່ວ່າຈະເປັນທັງພີ່ທັງນ້ອງມາຈາກຫຼາຍ ຊິດ ມິດໃກ້ຄຽງ ບ້ານພີ່ເມືອງນ້ອງ ຖືວ່າມື້ນີ້ກໍຄືຊິເປັນງານປິດລະດູການ ແຕ່ວ່າແມ່ນນຳຜູ້ນຳເນາະ ສຳລັບທີມງານເຮົາ ເອົາ ກະຊັ້ນພົບກັນແລ້ວ. ກິນເຂົ້າເດີ ກິນເຂົ້າຢູ່ດອງມື້ນີ້ນະ. ບໍ່ກິນບໍ່ເຈົ້ານະ? ຍັງມີກິນ. ມາດອງມາຫາຍບໍ່? ສະບາຍເລີຍ ສະບາຍ. ຮ້ອນ. ກ້າກິນເນາະ ກິນເຂົ້າແລ້ວແມ ມີເຍີະ. ດຽວຂ້ອຍກິນເຂົ້າກ່ອນພີ່ນ້ອງເດີ ເຂົ້າຢູ່ດອງ ຄົນມາກັນຫຼາຍ. ງານມອບໃຫ້ສອງຄົນນຳເພງ ເອົາ ພີ່ນ້ອງເນາະ. ເຈົ້າ ມາກິນເຂົ້າຕັ້ງແຕ່ ເວລານາທີໃຫ້ຄວາມເບີກບານມ່ວນຊື່ນ ພີ່ນ້ອງເນາະ. ເວລານາທີໃຫ້ຄວາມຮັ່ງຄວາມມີ ກໍກຳລັງມາຮອດມາເຖິງວ່າຊັ້ນເນາະ. ເອົາ ກະຊັ້ນໂອກາດຕໍ່ໄປ ເພື່ອບໍ່ໃຫ້ການຊັກຊ້າເສຍເວລາ ຄືເປັນກຽດຮຽນເຊີນໃຫ້ທັງເຈົ້າບ່າວເຈົ້າສາວ ຄົນຫຼາຍທຸກຄົນ ເຈົ້າ ຂຶ້ນມາທາງດ້ານໜ້າເວທີ ພ້ອມກັນນັ້ນກໍທັງເຈົ້າພາບທັງສອງກ້ຳສອງຝ່າຍ ທັງເຈົ້າໂບດລຸງຕາທັງສອງກ້ຳສອງຝ່າຍນະ ພີ່ນ້ອງເນາະ. ຂຶ້ນມາເປີດງານຢ່າງເປັນທາງການ ພີ່ນ້ອງເຮົາ ແລະ ກະໜຶ່ງທ່ານຕາງໜ້າເຈົ້າພາບ ຂຶ້ນມາກ່າວເປີດງານເນາະ ພີ່ນ້ອງເນາະ ແລະ ກະກ່າວຂອບອົກຂອບໃຈນຳບັນດາທ່ານບັນດາແຂກທີ່ ມືອ່ອນເຢັນດີ. ເຈົ້າ ເອົາ ບັນດາທ່ານບັນດາແຂກເຮົາເນາະ ຖືວ່າຜູ້ໃດຢາກກິນຂອງຄາວແລ້ວຢາກກິນຂອງຫວານ ພີ່ນ້ອງເນາະ. ເຈົ້າ ກະແລ້ວເດີ ທັງຜູ້ລະທັງທາງເຂົ້າ ຖືວ່າກິນຟຣີເລີຍມື້ນີ້ເນາະ. ເຈົ້າ ຄັນເປັນແນວນັ້ນກໍຢ່າລືມໃສ່ຖົງໃຫ້ທາງຈານບຸນລີເດີ. ເຈົ້າ ໃສ່ຖົງໃຫ້ຈານບຸນທະວີເດີ ເພິ່ນຢາກເມືອຝາກລູກຝາກເມຍເພິ່ນວ່າຊັ້ນເດ້. ເງິນຫຼາຍເດີຊິເມົາ. ເອົາ ກະຊັ້ນເນາະ ໂອກາດຕໍ່ໄປເພິ່ນວ່າໃຫ້ທັງເຈົ້າບ່າວເຈົ້າສາວເພິ່ນສະແດງຄວາມຮັກຕໍ່ໜ້າບັນດາທ່ານບັນດາແຂກວ່າຊັ້ນເນາະ. ເອົາ ກະຊັ້ນໃຫ້ທັງເຈົ້າບ່າວເພິ່ນຫອມແກ້ມເຈົ້າສາວສາກ່ອນວ່າຊັ້ນເນາະ. ເຈົ້າ ເພື່ອເປັນການເກັບຮູບຖ່າຍໄວ້ວ່າຊັ້ນເນາະ. ເຈົ້າ ເອົາ ກະຊັ້ນ ຫວັງຮ່ວມຊີວິດ ຈິດໃຈໄວ້ອົງດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດ ຕ່າງຄິດຕາມ ຕາມສັ່ງສາ ເພື່ອເປັນພາລະຕິຍາ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດ ສົມຮັກສົມດັ່ງໂບລາ ພີ່ນ້ອງເພື່ອນຝູງທົ່ວໜ້າ ຕ່າງກໍມາຮ່ວມອວຍພອນໃສ່ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທີ່ແທ້ແກ້ວ ແນບແນວຄວາມມ່ວນສຸກສັນ ແມ່ນຍາມພັດພາກ ຜິດໄປອະໄພໃຫ້ກັນ ດວງໃຈສອງຈົ່ງຮຽນໝັ້ນ ຕໍ່ຄຳຂວັນຜົວດຽວເມຍດຽວ. ມາດອງກ່ອນນະ ພາກັນມາດອງມື້ນີ້ນະ. ສາບານກັນໄວ້ ເປັນຫຍັງເຈົ້າຈຶ່ງບໍ່ຈຳ ບໍ່ຈຳຄວາມຫຼັງ. ບັນຍາກາດກໍຝົນຈະຕົກ ສະພາບຄົນແກ່ງຄົນແລ້ວບັດນີ້ນະ. ຝົນຕົກ ສຽງຟ້າຮ້ອງຂຶ້ນ ຄັນຫານ້ອງບໍ່ເຊົາ ນ້ຳຕາໄຫຼຍາວ. ຮ້ານກິນກັນທຸກຄົນນະ ມີແຕ່ໂອເຄ ໂອເຄເລີຍນະ. ເດີ ທາງນັ້ນເດີ ທາງໂອ້ຍນ້ຳສົ້ມເດີ ຈົນໃສມາແລ້ວເນາະ. ຊື້ມາໄມ້ມາຕອນຫຍ້າກ່ອນ. ພາກັນອອກມາແຕ່ດອງນະທຸກຄົນເອີຍ ຮ້ອນໆ ຊິເປັນລົມລະ. ເປັນຕາຝົນຕົກ. ແມ່ນ. ຕິດມືມາ. ເຈົ້າມີເອົາບໍ່? ເອົາມາບ້ານນີ້. ໂລສອງເອົາເລີຍບໍ່ເອີຍ? ມາຊື້ໂລສອງນະເຮົາເດີ. ເອົາ. ຊື້ໄມ້ມືກ່ອນທຸກຄົນເດີ. ຮ້ອນດີ. ອັນນີ້ 18. ເອົາ ເອົາ. ມາຊື້ທອດເທົ່າໃດນີ້ນະ? ເທົ່າໃດແຫຼະ? ຕົວນີ້ 48. 48 ບວກ 48. ທຸກຄົນ ມາຮອດເຮືອນລະ. ປ້າໂຕ ແດດຂະໜາດທຸກຄົນເອີຍ ຈົນຊິເປັນແນວອື່ນນະ. ພາກັນພັກຜ່ອນຢູ່ໃນນີ້. ແດດຈົນເປັນລົມ ກັບໄກ່ນັ້ນ ໜ້າດຳໜ້າແລໝົດທຸກຄົນເອີຍ ພາໄປລຳບາກນຳ. ແດດໂພດ ແດດໂພດ. ຂ້ອຍຊິເປັນລົມໄໝ? ແດດຮ້ອນຍັງເມືອພັກຜ່ອນຊື່ ຄ່ຳໆ ຈັກໜ້ອຍ 3 ໂມງ. ຈັກໂມງອັນນີ້? ບ່າຍໂມງນີ້ ບ່າຍ 2 ໜ້ອຍໜຶ່ງກໍບ່າຍ 2. ກິນເຂົ້າບໍ່? ດຽວ ເປັນວິນຢູ່ ເປັນວິນກັບແດດຢູ່. ດຽວເອົາມາໄມ້ໃຫ້ເທີເຂົາແມ່ກ່ອນ. ນີ້ເພິ່ນແດດເນາະ ເພິ່ນຈະເອົາເມືອບ້ານນາຍອນ ເພິ່ນແດດອ່ອນເພິ່ນເມືອ. ຝົນຄືຊິຕົກນີ້ ອອກມາໜ້ອຍ ແກ້ເມື່ອຍ ຮ້ອນ. ກິນເຂົ້າແລ້ວບໍ່? ກິນເຂົ້າຫຸງ. ຄ່ຳໆ ຈັ່ງໄປຕຶກປາທຸກຄົນເອີຍ ຄ່ຳໆ ບ່າວທອງຈັ່ງອອກໄປຕຶກປານະ. ເພີແກງກະດູກນີ້. ປ້າ ທຸກຄົນເອີຍ ນັ້ນນີ້ ເຂົາຫາມາແລ້ວ. ເອົາ ໂອເຄທຸກຄົນເອີຍ ດຽວບ່າວທອງຊິໄດ້ພັກຜ່ອນເລີຍນະ. ຄ່ຳໆ ຈັ່ງບ່າວທອງຊິອອກໄປຫາຕຶກປາ. ສຳລັບມື້ນີ້ນີ້ ບ່າວທອງໄປສົ່ງບັດເສີດທຸກຄົນເອີຍ ຢູ່ບ້ານນາເດີ ເຂົ້າໄປໃນເມືອງພຸ້ນແຫຼະ. ພໍດີສາວຈອມເພິ່ນກະຊິໄປເອົາອັນນັ້ນທຸກຄົນເອີຍ ໄປເອົາຊີ້ນ ເພິ່ນສັ່ງຊີ້ນແຫຼະ ເພິ່ນຊິໄປນຳ ເລີຍພາກັນໄປເຂົ້າເມືອງ ແລ້ວກະຄ່ອຍຊິພາເພິ່ນໄປງານດອງຢູ່ບ້ານນາເດີເລີຍ ກໍເລີຍພາກັນກັບມາແລ້ວບັດນີ້. ເພິ່ນກໍຈັກໜ້ອຍຄ່ຳໆ ເພິ່ນຊິໄດ້ເດີນທາງເມືອທຸກຄົນເອີຍ. ຂ້ອຍກໍຊິໄດ້ໄປຫາຕຶກປາໃຫ້ແມ່ເພິ່ນແດ່. ເອົາ ແຕ່ຈັ່ງໃດກໍຄລິບວິດີໂອນີ້ກໍບໍ່ມີຫຍັງຫຼາຍ. ຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ. ຄລິບໜ້າພົບກັນໃໝ່ພໍ່ແມ່ພີ່ນ້ອງ. ສະບາຍດີ.